ສະບາຍດີພີ່ນ້ອງ ມື້ນີ້ມາພົບກັບບ່າວຮີໂຣຄົນໂກ້ ສຸລິໂຍບັນທາ ມີແຕ່ໂກ້ໄປໜ້າ ເງິນຊິໃຊ້ກໍບໍ່ມີເນາະພີ່ນ້ອງເນາະ. ມື້ນີ້ທາງບ່າວຮີໂຣກໍບໍ່ໄດ້ເຮັດອີ່ສັງພີ່ນ້ອງເນາະ ກໍຖືວ່າເຮັດເໝີພີ່ນ້ອງເນາະ ຖືວ່າຕຳບັ້ງໄຟເພິ່ນວ່າເນາະ ເພື່ອຮັບຕ້ອນງານບຸນບັ້ງໄຟບ້ານເພິ່ນນີ້ແລ້ວພີ່ນ້ອງເອີຍເນາະ. ກໍຖືວ່າວັນທີ 16 17 ນີ້ຕະວ່າ ຄືວ່າໄດ້ຍິນຂ່າວວ່າເນາະ ກໍຄືວ່າຂໍເຊີນຊວນເນາະ ນຳພໍ່ແມ່ພີ່ນ້ອງ FC ທຸກພາກສ່ວນເນາະ ບໍ່ວ່າຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະພີ່ນ້ອງເນາະ ຢາກເຂົ້າມາຊົມ ເຂົ້າມາເບິ່ງການຈູດບັ້ງໄຟຂອງບ່າວຮີໂຣກໍມາໄດ້ເນາະພີ່ນ້ອງເນາະ. ທາງບ່າວຮີໂຣຍິນດີຕ້ອນຮັບພໍ່ແມ່ພີ່ນ້ອງທຸກພາກສ່ວນເນາະ ບໍ່ວ່າຢູ່ເໜືອຢູ່ໃຕ້ເນາະ ຖືວ່າບ່າວຮີໂຣກໍກຽມພ້ອມແລ້ວພີ່ນ້ອງເນາະ. ບາງເຊົ້ານີ້ກໍໄດ້ຍິນມັດໆແມວໆວ່າຂໍເງິນແມ່ ສໍ້ເງິນແມ່ໄປຊື້ເໝີມາຂົ້ວ ມາຂົ້ວຕຳບັ້ງໄຟ ສ່ຽວເພິ່ນກໍພຸ້ນ ມີແຕ່ຜູ້ນ້ອຍໆເດັກໆ ໜ້າແດ່ໜ້າລຳຢູ່ ບໍ່ໄປໃສມາໃສ ສ່ຽວເພິ່ນກໍອູ້ອູ້ອູ້ຢູ່ເນາະ. ຖືວ່າເບິດຈິດເບິດໃຈໄດ໋ ຮີໂຣກໍໄດ້ເຮັດແນວນີ້ແລ້ວເນາະ. ຄັກຫຼາຍ ເງິນບໍ່ມີຊື້ເໝີກໍໄປຂໍແມ່ເນາະ. ໃຫຍ່ປານນີ້ແລ້ວພີ່ນ້ອງເອີຍເນາະ. ຄັນເບື້ອງຄຸຍກໍສ່ຳສາກກະເບືອແລ້ວ ຫັ້ນແຫຼະ ສ່ຳທໍ່ນະ ທໍ່ຕົວເອງຕຳຫັ້ນແຫຼະ ກໍສ່ຳຫັ້ນນັ້ນແຫຼະ. ປືດເບິ່ງແດ່ ກ່ອນຊິອັນນີ້ເປັນໝູ່ເດັກນ້ອຍພຸ້ນ ຄັນຖ້າອັນນີ້ກໍໄດ້ ໂຮງຮຽນໂຮງຮ່ຳກໍບໍ່ໄປ ຊິໄປຊ່າຫຍັງຮີໂຣ ຮີໂຣມັນເບິດອະນາຄົດແລ້ວ. ຮຽນຈົບແລ້ວ ມັນເບິດອະນາຄົດແລ້ວ ພວກເຈົ້າຕິ ຍັງໜຸ່ມຍັງນ້ອຍຢູ່ ພໍໄປສຶກສາຮ່ຳຮຽນ ກໍຍັງມາເປັນໝູ່ຮີໂຣ ອື້ໆໆ ຖ້າຊິຈືນກໍບໍ່ໄປໃສມາໃສ ເຂົາຊິເສັງກໍບໍ່ໄປ ຖ້າຊິຈືນຫັ້ນ ໂອ້ຍ. ອັນນີ້ ດີເຈ ແມ່ສົ່ງລູກຮຽນກໍຈົນວ່າຂາຍຄວາຍເບິດຄອກແລ້ວ ຍັງບໍ່ຈົບຢູ່ ແຕ່ຊິຈືນກໍດີ. ພີ່ນ້ອງເອີຍ ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທາງບ່າວຮີໂຣເນາະ. ບຸນບັ້ງໄຟ ຢ່າລືມຢ່າພາດເດີພີ່ນ້ອງເດີ ມາຫຼິ້ນບຸນບັ້ງໄຟນຳເພິ່ນເນາະ. ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປ.